ໃນວັນທີ 5 ມິຖຸນາ 2019 ຜ່ານມານີ້, ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງຈຳປາສັກ ໄດ້ຈັດພິທີສະເຫຼີມສະຫຼອງວັນສິ່ງແວດລ້ອມໂລກຄົບຮອບ 47 ປີຂຶ້ນ ທີ່ເດີ່ນຂອງໂຮງແຮມຈຳປາສັກແກຣນ ໂດຍການເຂົ້າຮ່ວມຂອງທ່ານ ບຸນທອງ ເດວີໄຊ ເຈົ້າແຂວງແຂວງຈຳປາສັກ, ມີການນຳຂັ້ນສູງຂອງແຂວງ, ພະນັກງານລັດຖະກອນອ້ອມຂ້າງແຂວງເຂົ້າຮ່ວມນຳ. ໃນພິທີຄັ້ງນີ້, ທ່ານ ສຸປານີ ສິລິປຸນໂນ ຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ ໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານສິ່ງແວດລ້ອມພາຍໃນແຂວງຈຳປາສັກໂດຍຫຍໍ້. ເຊິ່ງໄລຍະຜ່ານມາ, ທາງຄະນະພັກຂັ້ນຕ່າງໆ ແມ່ນໄດ້ມີຄວາມເອົາໃຈໃສ່ຕໍ່ວຽກງານດັ່ງກ່າວຢ່າງເລິກເຊິ່ງເຖິງຖອງ, ໄດ້ສ້າງຂະບວນການອະນາໄມຕົວເມືອງໃຫ້ສະອາດສວຍງາມ, ມີສີຂຽວ, ໄດ້ມີການອອກຂ່າວໂຄສະນາຕາມສື່ຕ່າງໆຢ່າງປົກກະຕິ, ຕິດປ້າຍຄຳຂວັນຕາມເສັ້ນທາງ ແລະ ຈຸດທີ່ມີຜູ້ຄົນໜາແໜ້ນ ພາຍໃນເທດສະບານເມືອງ, ໄດ້ມອບຖັງຄັດແຍກຂີ້ເຫຍື້ອຈຳນວນ 12 ໜ່ວຍ ເພື່ອວາງໄວ້ຫ້າຈຸດ, ໄດ້ເຜີຍແຜ່ບັນດາເນື້ອໃນໃຫ້ພໍ່ແມ່ປະຊາຊົນ ແລະ ພະນັກງານແຕ່ລະເຂດ ໃຫ້ສາມາດເຂົ້າໃຈຕໍ່ຄວາມສະອາດສວຍງາມ. ເຊິ່ງໃນປີນີ້ແມ່ນໄດ້ວາງຄຳຂວັນ ຫຼື ຈຸດຜ່ອນມົນລະພິດທາງອາກາດ ເພື່ອສຸຂະພາບຂອງພວກເຮົາ. ໃນພິທີຄັ້ງນີ້ແມ່ນໄດ້ຮ່ວມກັນຕັດແຖບຜ້າ ແລະ ຮ່ວມຍ່າງເພື່ອສຸຂະພາບ, ເຊິ່ງເລີ່ມຈາກຈຸດເດີ່ນຂອງໂຮງແຮມຈຳປາສັກແກຣນ ລ້ຽວກັບໂຮງແຮມເອລາວັນ ກັບສູ່ໂຮງແຮມຈຳປາສັກແກຣນ. ເຊິ່ງໃນພິທີຄັ້ງນີ້, ທ່ານ ສຸປານີ ສິລິປຸນໂຍ ຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງຈຳປາສັກ ໄດ້ໃຫ້ສຳພາດຕໍ່ນັກຂ່າວວ່າ. ວັນທີ 5 ມິຖຸນາ 2019 ນີ້ ກໍຖືວ່າປີໜຶ່ງທີ່ມີຄວາມໝາຍ, ໝາຍຄວາມວ່າເປັນວັນສິ່ງແວດລ້ອມໂລກເນາະ ຄົບຮອບ 47 ປີ ແລ້ວກໍສຳລັບ ສປປ ລາວ ຂອງພວກເຮົາ ກໍຖືວ່າຄົບຮອບ 20 ປີ. ຈັ່ງຊັ້ນແຫຼະ ແຂວງຈຳປາສັກຂອງພວກເຮົາ ພາຍຫຼັງທີ່ມີຂໍ້ຕົກລົງຂອງທ່ານເຈົ້າແຂວງແລ້ວ ພວກຂ້າພະເຈົ້າກໍໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍ ເຊິ່ງວ່າກ່ອນອື່ນພວກເຮົາໄດ້ເຮັດແຈ້ງການໃຫ້ບັນດາເມືອງໄດ້ສືບຕໍ່ຈັດຕັ້ງປະຕິບັດກ່ຽວກັບຂໍ້ຕົກລົງຫັ້ນ ເຊິ່ງບັນດາເມືອງກໍໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍ ໂດຍສະເພາະໄດ້ພາກັນອອກແຮງງານ ສ້າງຂະບວນການ ແລ້ວກໍເຂົ້າຮ່ວມຂະບວນການຕ່າງໆ ໂດຍສະເພາະແມ່ນຂະບວນການອະນາໄມ ແລ້ວກໍພ້ອມດຽວກັນນັ້ນ ຂະບວນການປູກໄມ້ ສ້າງມີຄວາມສະອາດສີຂຽວຫຍັງຕ່າງໆ ພ້ອມດຽວກັນນັ້ນກໍການປຸກລະດົມຊຸກຍູ້ໃຫ້ມວນຊົນ ໃຫ້ຮັບຮູ້ເຂົ້າໃຈ ວ່າແລ້ວກໍແມ່ນຂະບວນການປູກຈິດສຳນຶກກ່ຽວກັບສິ່ງແວດລ້ອມນີ້. ຢູ່ຂັ້ນແຂວງພວກຂ້າພະເຈົ້ານີ້ກໍຖືວ່າໄດ້ສຸມໃສ່ນຳພາຈັດຕັ້ງປະຕິບັດ ໂດຍສະເພາະແມ່ນພວກເຮົາເຂົ້າຮ່ວມໃນການປຶກສາຫາລື.